ບາຍດີເດີທຸກຄົນ ສະບາຍດີ. ຕອນນີ້ກົບກຳລັງຈະໄປ Train Coffee ເນາະທຸກຄົນ ຕອນກັບນີ້ ແບັກແພັກໄປເລີຍເນາະ ແລ້ວກໍມີທາງໜ້າເພີ່ມເຂົ້າມາ ນັ່ງແກັບໄປເນາະ ກໍຄືຢູ່ເດ້ ມັນກໍຄືຫວຽດຢູ່ເດ້ນີ້. ນັ່ງແກັບໄປກໍລົມບໍ່ເຂົ້າໃຈກັນເນາະທຸກຄົນ Google Translate ທີ່ວ່າມາທຣິບຫວຽດນີ້ລອດຍ້ອນ Google Translate. ໄປ ບໍ່ໄກນະທຸກຄົນ. ຂີ່ລົດຈັກຄັ້ງແລກຢູ່ຫວຽດເນາະນີ້ເນາະ ເອີຍ ຄັ້ງທີສອງ ແຕ່ວ່າຂີ່ແກັບຄັ້ງແລກ. Train Street ນີ້ເນາະທຸກຄົນ ກໍຄືໝ່ອງທີ່ວ່າຫຼາຍຄົນມາຄາເຟ ແລະ ລົດໄຟກາຍ ແຕ່ມື້ນີ້ກໍຄືຊິບໍ່ກາຍແລ້ວເນາະທຸກຄົນ ເພາະກົບຊິໄປເມືອງອື່ນ ແລ້ວບໍ່ສຳບາຍແດ່ເນາະ ກໍເລີຍບໍ່ໄດ້ມາຕອນລົດໄຟ. ແຕ່ມາໂມງນີ້ກໍໂອເຄເນາະທຸກຄົນ ມາເບິ່ງກ່ອນ ບໍ່ສຳບາຍ. Is it the train? Yeah. Come here? No, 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 not from here. Oh. And here now no more, it's closed. Oh, And but in the, it's closed here for 1 week, no train anymore. But in the Hanoi, in the two way, we're in the north, we're in the south. We are here now, alright? No train anymore. Train station, train go to in the south. Oh. Another plan in the train station go to in the south. 30 minutes train come. And here now it's open. And what time? 30 minutes, 5:30 PM train come here. 5:30? Yeah, 5:30 PM. Train come. 5:30. And you inside, you sitting, drinking, you see the train. How much? I have to go you in the 200 go there here. Yeah. 200? VND. Yeah, I show you. Oh, it's expensive. Okay. I want to hope you, do you meet the train? Okay. 150, go there here. Go there. And here now, police, I don't pay money for you. I drop for you here. I drop for you. Inside here, you sitting, you coffee. I'm sure. Every day, Sure. Everyone. I'm sure. 10 minutes motorbike. Can I pay? Then I go first and I pay. But in the you inside, you many restaurant. You like in the shop, you inside, you coffee, menu, you check menu, you buy coffee. Yeah. Many people there, many restaurant here. I'm sure. I drop for you inside, not here in the south. Yeah. Is this far from here? 10 minutes motorbike. 10 minutes motorbike. This the 150 go there. 150. Go there here. 150K dong is include like the 150. Motorbike there? Yeah, exactly. But in the 200, I buy for you coffee and beer. 200, I buy for you coffee and beer. Yeah. Oh, it mean like 150 is not Only driver. Only Driver. Only motorbike there. Exactly, exactly, exactly. 50 right now, I'm sure. No, no inside, no money. No inside, no money. And but in the good view for you. Good view, everything, many people there. Same, same, but in the different time. 5:40? 5:30 PM. Oh, 5:30. 30 minutes train come, 5:30 PM train come. 150 in the motorbike go there here. 150. VND, 150K. Can you do more, less than this? Okay. 130, quickly. Good price for you. Okay. Good price. Let's go. Come here. Where you from, bro? Laos. Oh, Laos. Yeah, Lao, Lao, Vietnam. Lao. Brother, friend. Yeah, brother. Friend, yeah. You should. But in the right now here, you in the busy here? Yeah, yeah. You come there here first time? Yeah, it's my first time here? Yes. Okay. What's your name? What's your name? What's your name? You can call me K9. Ah, K9, yeah. Okay. Nice to meet you. My name is Hưng. Okay. Hưng. Hưng, nice to meet you. Nice to meet you. Let's go. Bye. 130,000 ເນາະທຸກຄົນ ລາວຫວຽດ. Yeah, ລາວຫວຽດ in I am brother. Yeah, brother. ອໍ ຢູ່ໝ່ອງນີ້ເຂົາເຈົ້າບໍ່ Video in the city, video city. ໂອເຄ. Yeah. ລາວບອກໃຫ້ຖ່າຍເນາະ vlog. 130,000 ກໍແພງຢູ່ເນາະ ແຕ່ກະຈັກຈັ່ງໃດແຫຼະທຸກຄົນ ຄັນໄປເອງກະນັ່ງແກັບໄປອີກ ຍັງຊິເຂົ້າອີກ. ກໍຖືວ່າເຮັດບຸນແຫຼະເນາະ. ມື້ນີ້ມີອັນເອື້ອຍໃຫຍ່ໃຈດີ ລາວມານີ້ແກ້ມໃຫ້ເນາະ ຂອບໃຈເດີ ຂອບໃຈຫຼາຍໆ. ກໍເລີຍເອົາມານີ້ເລີຍ. The capital in the Lao, Vientiane. Yeah, ວຽງຈັນ yeah, ວຽງຈັນ. And the capital in Vietnam in Hanoi City. Yeah, Hanoi City. Have you been to Laos? Someday. Oh. I don't been there now. I don't been there in the Malaysia, in the Thailand. Oh. But in the someday, not so far in the near. A lot of Vietnamese in Laos. I know, I know. In the Lao, in the Vietnam, in the brother. Yes. But in the Lao, in the many people go there here. Yeah. Yeah. And but in the school, in the school in the Lao, in the school Lao, yeah, the people here. The student, they from Laos, they study here. Exactly, exactly. Yes. Exactly. In a lot of university here, Hanoi, like Ho Chi Minh. Yeah, yeah, yeah. Exactly, exactly. And a lot of city. Yeah. ໄປ ຄລິບນີ້ກໍຊິໄອໆນະທຸກຄົນ ອົມຢາແລ້ວກໍຍັງໄອຢູ່. ທັນຢູ່ເນາະ ລົດໄຟກົບອອກຕອນ 7 ໂມງ 20. My train is at 7 PM. Many time train, many time train. Yeah. 7 PM, 7:20, 7:50. Yeah. But I don't need to miss my train. Okay, right now here in the many restaurant. You walking, you see many people there. Yeah. Okay. But in the unknown the view, unknown the way, unknown the time. Yeah. Okay. ນີ້ເນາະ ສະຖານີລົດໄຟທີ່ກົບຈະຂຶ້ນ. Today I will take a train to Da Nang. Da Nang here. Yeah, Da Nang. Yeah. Da Nang here in the south, in Ho Chi Minh City, in the south. Yeah. Okay. But in the Lao, in the very hot, Lao very hot. Oh, yeah, yeah, Lao very hot. Very hot. Vietnam very hot. Same, same. Yeah. But Vietnam has, like, the beach, the sea. Yeah, but Lao no sea. And the now many mountain. Yeah. Yeah, a lot of mountain. But in the Vietnam, many beach, many sea. But not in the north, in the south. In the south, many sea. I've been to Ha Long Bay yesterday. Yeah, been there yesterday. It's very good. Yeah. Very good. Yeah. You swim? You swim? No. Why not? I didn't bring the clothing, so I not swim. ລາວມາສົ່ງເຖິງທີ່ເລີຍ. ເອົ້າ ເມື່ອກີ້ນີ້ລາວບອກແລ້ວ ເຮົາມາເອງກໍໄດ້ນະທຸກຄົນ ແຕ່ກໍ Very busy. Yeah. I don't drink beer, so I need many coffee, coffee. I need to eat, like, tea, smoothie. Smoothie, yeah. Yeah. Many, many. Okay. Which one? Yeah, this one here, good view here. Yeah. This one? Yeah. Oh, you okay? Okay, okay. Get it. Okay. Okay, you will sit here. Hey, bro. Yeah. Yeah. Okay. And here now, beer and smoothie is good. Okay. And the tea, many, many. Not beer, okay. Good man, not beer. How much? How much? And here now open, no police. Yeah. Okay. And but in the 5:30 train come this way here. 5:30? Yeah, exactly. Come to, yeah. You know, Really? Yeah. Don't you lie me? I don't know you. Right now open here. Yeah, open, but the train. Train come there here many time. Yeah. Really? Yeah. You see, many people go there here. Yeah. Oh, okay, 100. I have the last cash, the last one. Oh, sorry. Okay. One, two, three. Yeah. More, more. More? Yes. Em mượn 5.000 nhé. Em mượn 5.000. Ok. Cho em mượn 10.000. Để em 10.000 đấy. Có 10.000. Cho em mượn 10. Ok. You here. Ok. 70. Ok. Ok. Cảm ơn. ມານີ້ຊິຖືກຕົວະຫຼືບໍ່ນະທຸກຄົນ ບໍ່ໄດ້ຮູ້ເລີຍ. Well, glass and drink, food? Yes. Will the train coming? Huh? The train. Yes, it will come. What time? I have to check 'cause I don't know. 5:30, right? Yesterday we have, but today, I don't know. I'm not sure. The time scale change every day, not the same. Okay. Can you check for me? Okay. ໃຫ້ລາວເຊັກເວລາ. Orange juice. Mango smoothie. Okay. One piece. Okay. The last train for this afternoon is 4 p.m. and the next one may be at 7. 7? In the evening, 7. In 2 hours. 7, but my train, like, 7:20. You go on the train? Yeah. To Ho Chi Minh? To Da Nang. Ah, to Da Nang. Yes, yes, the train just passed here. Oh. At 7:20, yes. Pass here, but Pass here at 7:20. I feel like I'm gonna miss the train because I take the train today. Yes, of course. The next one is 7:10, and if you come here to the train in 10 minutes, you can't. You have to be there maybe half an hour before the train pass. Yeah. Next train will come maybe 7, 10 minutes. 7 and 10. Yes. But my train, like, I book, like, 7:20. Because the 7:10, the train come back from Ho Chi Minh, not the train leave. Come back from Ho Chi Minh? Come back from Ho Chi Minh first, and then 7:20, the train leave Hà Nội for Ho Chi Minh. Two times. So I don't miss the train, right? Yes, if you come to Hà Nội railway station, Yeah. earlier, maybe 6:30, you can go on the train. 6:30, but the train, like, will pass here, like, 7? Yes. Oh. Only 10 minutes. But because the train come back from Ho Chi Minh, we don't know the exact time. Sometimes it's sooner or later. Ah, okay. Yes, we don't know the exact time. Okay. You can stay here and wait or go. It's up to you. Yeah, it's okay. But I'm sure the next one will be at 7, not 5 today. Okay. ຍິ້ມແຮງ. ໂອເຄ ກຳເອີນ. ໂອເຄ ໂອເຄ ໂອເຄ. ຕາຍແລ້ວ ເຂົາເຈົ້າຕົວະມາ ມາ 5 ໂມງເຄິ່ງທຸກຄົນ ຖືກຕົວະສ່ຳອ້າຍນ້ອງກັນກະ ຖືກຕົວະ ບອກວ່າ 5 ໂມງເຄິ່ງ ມາຮອດພັດວ່າ 7 ໂມງ ບາດນີ້ກົບພັດລົດໄຟອອກຕອນ 7 ໂມງປາຍຊາວ ເອື້ອຍລາວວ່າ ຖ້າວ່າເຈົ້າອອກ 7 ໂມງປາຍຊາວ ມັນຕ້ອງໄປເຊັກອິນກ່ອນ 30 ນາທີ ເພື່ອຂຶ້ນລົດໄຟ. So still want some more drink? Mango smoothie? Yes, only mango smoothie. Okay, okay. Yes. ບໍ່ເປັນຫຍັງເນາະ ເຮົາຊິມາໃໝ່ທຸກຄົນ. ໂອ້ຍ ກະວ່າຊິໄດ້ເບິ່ງ ລົດໄຟກາຍກໍຖ່າຍຈັ່ງຊີ້ ແລ້ວວ່າ ອ້າຍນ້ອງຖືກຕົວະເງິນໄປ 130,000 ທຸກຄົນ. ດຽວຈະຂຶ້ນເປັນເງິນໃຫ້ທຸກຄົນເບິ່ງ 130,000. ຫ່າເອີຍ ຖືກໂກງຊ້ຳ. ເຮົາເຈີເຫດການຮ້າຍໆ ເຮົາຕ້ອງຍິ້ມໃສ່ນະທຸກຄົນ ເຮົາຕ້ອງຍິ້ມໃສ່. ກໍບໍ່ເປັນຫຍັງ ຍັງຊິມາໃໝ່ຢູ່. ເອົາ ຢ່າມັນ ມື້ນີ້ກໍຖືວ່າມານັ່ງເບິ່ງກ່ອນນີ້. ນີ້ ມານັ່ງເບິ່ງກ່ອນ. ເງິນກໍພໍດີເຫຼືອ 200,000 ເນາະທຸກຄົນ ຈ່າຍໄປ 130,000 ໃຫ້ໝໍນຳມາສົ່ງ ອ້າຍນ້ອງລາວຫວຽດ ແລ້ວກໍເຫຼືອ 70 ສັ່ງສະມູດຕີໄປ 70,000 ກໍພໍດີເບິດເລີຍເງິນ. ໜ້າຈະໄດ້ຍ່າງໄປເດີ່ນສະຖານີລົດໄຟ ເປັນຍ່າງໄປຊອກກົດເງິນແລ້ວ. ໂອ້ ອ້າຍນ້ອງເຮັດເສັ້ນຢູ່ແລ້ວ. ແມ່ງເອີຍ ອ້າຍນ້ອງຕົວະກູແຫຼະ ທຸກຄົນເອີຍ ຂໍໃຊ້ຄຳບໍ່ສຸພາບເນາະ ຄຳວ່າກູ. ນີ້ ເມື່ອກີ້ນີ້ກົບຢູ່ນີ້ນະທຸກຄົນ ໝ່ອງຂຽວໆນີ້ ມັນແຄ່ມາສົ່ງໄວ້ໝ່ອງນີ້ ທັງໆທີ່ເມື່ອກີ້ນີ້ຍ່າງມາ ເຂົ້າມາຈັ່ງຊີ້ກະສອດກັນ ຫົວໃນຄວາມໂງ່ຂອງຕົວເອງນະທຸກຄົນ. ຢາກມາ ຢາກເຫັນກ່ອນກັບ ຟ້າວແດ່ເດ້. ບັດນີ້ຜູ້ໃດຊິມາ ມາແຕ່ເຊົ້າເດີທຸກຄົນ ມາແຕ່ເຊົ້າ ມາແຕ່ແມ່ງເຊົ້າໆໂລດນະ. ແລ້ວກະໄປນັ່ງຢູ່ຮ້ານຄາເຟຖ້າກິນອີ່ຫຍັງຖ້າທຸກຄົນ. ຕອນນີ້ຍັງສະຕັນຢູ່ທຸກຄົນ ກໍເລີຍມີແຕ່ຍິ້ມແລ້ວກໍຫົວ. ເງິນກໍເບິດອີກ ຊີວິດ. 5 ໂມງເຄິ່ງລົດໄຟມາ ຄືຕົວະກັນແທ້ແທ້. ໄດ້ມາແລ້ວ ນັ່ງກິນນ້ຳປັ່ນກັນແລ້ວ. 70 ດົງ ກໍແພງຢູ່ແຫຼະ ຄັນເຫັນລົດໄຟກາຍນີ້ຄຸ້ມຄ່າແລ້ວ. ອັນນີ້ຖືກຫຼອກໄປ ຖືວ່າມາຮ້ານນີ້ກໍຕ້ອງໄດ້ນັ່ງຊື້ນ້ຳປັ່ນກັນແລ້ວເດ້. ຖືກຄ່າໂງ່ໄປ 200,000 ເນາະ. ເສຍຄ່າໂງ່ໄປ 200,000. ນັ່ງພັກກ່ອນ ເພາະວ່າຮ້ອນຫຼາຍ. ຈັກໜ້ອຍກໍໄດ້ຍ່າງແບກເປ້ໄປສະຖານີ ໄປຊອກ ATM ກົດເງິນກ່ອນ. ຂອບໃຈເດີ ຂອບໃຈເອື້ອຍຫຼາຍໆ ຂອບໃຈເອື້ອຍຫຼາຍໆ. ເພິ່ນອັນມາລີແກ້ມໃຫ້ເນາະ. ມັນກໍເຈັບໃຈຢູ່ໃນເລິກໆ ມາວ່າລາວຫວຽດອ້າຍນ້ອງກັນ ອ້າຍນ້ອງກັນກໍມາເຮັດຈັ່ງຊີ້ຫວາ. ແມ່ງເອີຍ. ແຮງໄອຢູ່ ແຮງມາກິນເຢັນໃສ່ແຮງຄັກ. ບາດນີ້ເບິ່ງວິວຢູ່ ວ່າຢູ່ມັນແປກໆເນາະ ຄົນຄືວ່າບໍ່ຫຼາຍກໍວ່າຢູ່. ນີ້ໜ້າຈະເປັນເສັ້ນທີ່ວ່າລອງໄປແລ້ວ ໄປຮອດຕົວທີ່ວ່າກົບຢູ່ທຳອິດຫັ້ນນະທຸກຄົນ ຕົວທີໜຶ່ງເລີຍນະ. ຍ່າງໄປ ຄັນວ່າເຮົາຍ່າງຂຶ້ນໄປ. ບາດນີ້ກົບກັບ ກົບກໍຕ້ອງຍ່າງໄປຝັ່ງ ແລ້ວກໍຍ່າງໄປຊອກ ATM ແລ້ວກໍກັບ. ບໍ່ຕ້ອງຫົວເນາະທຸກຄົນເນາະ ໃຫ້ກົບຫົວຕົວເອງຄົນດຽວພໍແລ້ວ. ຄົນອື່ນກໍມາເບິ່ງລົດໄຟເນາະ ກົບນີ້ມາສະຖານທີ່ຊື່ໆ ລົດໄຟຊິມາກໍຕ້ອງໄປສະຖານີລົດໄຟເພື່ອຕົວເອງຈະຂຶ້ນ. ແຕ່ອີ່ຕົນຕົວເອງຕອນຈັງຫວະນີ້ ຂະໜາດຕົວນີ້ຜ່ານໄປ 30 ນາທີທຸກຄົນ ກໍຍັງສະຕັນຢູ່ເດ້ ກໍຍັງງົງຢູ່ ມຶນໆຢູ່. ຄົນກໍມານັ່ງຫຼາຍເດີທຸກຄົນ ແຕ່ວ່າເຂົາມາ ເຮົາອອກໄປ. Thank you ເດີທຸກຄົນ ງາມເນາະ ຕອນຄ່ຳ ເສຍດາຍບໍ່ໄດ້ເບິ່ງ. ຢ່າ ດຽວຊິຕົກລົດໄຟ. ໄປ ອອກຝັ່ງນີ້ເນາະ ແລ້ວກໍອອກໄດ້ຄືກັນ. ງາມເດ້ ທຸກຄົນຍ່າງອອກມາໜ້ອຍດຽວ ຈະເຫັນຈັ່ງຊີ້. ຂ້າງໜ້າໜ້າຈະເປັນສະຖານີລົດໄຟ. ໂອ້ຍ ຂ້າງໜ້າໜ້າຈະເປັນສະຖານີລົດໄຟກົບເນາະທຸກຄົນ ທີ່ວ່າສະຖານີລົດໄຟຮາໂນ້ຍ ທີ່ວ່າກົບຈະຂຶ້ນລົດຢູ່ຫັ້ນ. ໄປຊອກ ATM ກ່ອນ. ລືມຄິດເນາະທຸກຄົນເນາະ ນັ່ງສະຕັນເປັນຊົ່ວໂມງເດ້ ອີ່ຫຼີເດ້ ເວົ້າຄວາມຈິງເລີຍ ແບບເຮົາບໍ່ເຄີຍເຈີ ແລະ ມັນເປັນຄັ້ງແລກໃນການທ່ຽວຂອງເຮົາ ທີ່ວ່າເຈີເຫດການຈັ່ງຊີ້ເນາະທຸກຄົນ ກໍເລີຍສະຕັນໄປ ແລ້ວກໍບໍ່ຮູ້ຊິເຮັດຫຍັງທຸກຄົນ ສະຕິແບບຂາດໄປເລີຍ. ມານັ່ງຄິດກໍວ່າ ເອົ້າ ກໍລົມກັນເລີຍເດ້ວ່າ ຖ້າລົດໄຟໄປຮອດ ຖ້າລົດໄຟມາ ຂ້ອຍຈຶ່ງຈະເອົາເງິນ ໂອ້ຍ ຂ້ອຍຈຶ່ງຈະເອົາເງິນໃຫ້ເຈົ້າເນາະທຸກຄົນ. ແຕ່ວ່າກົບ ເຂົາມາສົ່ງກົບປຸບ ມັນກໍຖາມເອົາເງິນເລີຍເດ້ ເອົາເງິນໃຫ້ມັນ ແລ້ວກໍລືມຄິດ ລືມຖາມເຈົ້າຂອງຮ້ານນັ້ນກ່ອນວ່າລົດໄຟມາຕອນຈັກໂມງ ຫຼືວ່າໄປຖາມຮ້ານຂ້າງໆ. ຄັນເຮົາຖາມປຶບ ແລ້ວເຮົາກໍຈະບອກວ່າ ໂອເຄ ມັນບໍ່ຕົງຕາມເຈົ້າວ່າຊິມາ 5 ໂມງເຄິ່ງ ຂ້ອຍກໍຊິບອກເງິນໃຫ້ເຈົ້າ ຂ້ອຍຊິໃຫ້ເຈົ້າແຕ່ຄ່າເຈົ້າພາມາ ຄ່າລົດຈັກພາມາ. ຫາກໍຄິດໄດ້ທຸກຄົນ ຄັນບໍ່ເຈີເຫດການ ຄັນໃຜບໍ່ເຈີກັບຕົວເອງ ໂອ້ຍ ນີ້ແຫຼະ ຕອນນັ້ນບໍ່ມີສະຕິ ຕອນນີ້ມີສະຕິແລ້ວທຸກຄົນ. ແຕ່ກໍບໍ່ເປັນຫຍັງຊະ ຖືວ່າເສຍຄ່າປະສົບການທຸກຄົນ. ຕໍ່ໃຫ້ມັນເປັນປະສົບການບໍ່ດີກໍຢ່າມັນເນາະ. ເອື້ອຍຕຸ້ຍວ່າ ຖ້າຖືກໂກງແລ້ວກະຄິດຊະວ່າມັນຊື້ປະສົບການ ເທື່ອໜ້າເຮົາຈະມີສະຕິ ແລ້ວກະຮູ້ຈັກລະວັງຕົວເອງໃຫ້ຫຼາຍກວ່ານີ້. ຄັນບໍ່ຖືກໂກງ ເຮົາກໍຈະ ໂອ້ຍ ຄັນບໍ່ຖືກໂກງ ເຮົາກໍຈະບໍ່ມີປະສົບການເນາະທຸກຄົນ. ຖືວ່າຊື້ປະສົບການ ເຮັດແບບເອື້ອຍຕຸ້ຍວ່າ. ຕະຫຼົກເວີຍ. ດຽວກໍໄປສະຖານີລົດໄຟກ່ອນເນາະທຸກຄົນ. ໃຜມາຮາໂນ້ຍ ແລະ ເຈີເຫດການແບບກົບ ລະວັງຕົວເອງເນາະທຸກຄົນ. ທຳອິດຕ້ອງມີສະຕິ ຕໍ່ໃຫ້ເຂົາພາໄປແລ້ວ ມັນບໍ່ຕົງຕາມເຂົາເວົ້າ ເຮົາກໍບໍ່ຟ້າວເອົາເງິນໃຫ້ເຂົາ. ອັນນີ້ຄືບົດຮຽນທີ່ກົບໄດ້ຈາກ ເຫດການນີ້ເນາະ. ກົບຟ້າວໄປເອົາເງິນໃຫ້ເຂົາໂພດ ແທນທີ່ເຮົາຊິຖ້າຮອດ 5 ໂມງເຄິ່ງ ຖ້າລົດໄຟບໍ່ມາ ບໍ່ເຫັນລົດໄຟ ເຮົາກໍບໍ່ໃຫ້ ເຮົາລະຟ້າວເອົາເງິນໃຫ້ເຂົາ ເພາະເຂົາກໍແບບເລັ່ງແບບຟ້າວໄປແດ່ ເຮົາໃຈດີເກີນໄປທຸກຄົນ. ແຕ່ການມາທ່ຽວຕ່າງປະເທດ ເຂົາບໍ່ໄດ້ໃຈດີກັບເຮົາເນາະທຸກຄົນ ສະແກມເມີຫຼາຍເນາະ. ເອົາ ຖືວ່າເປັນບົດຮຽນທຸກຄົນ ຜູ້ໃດມາຮ່າໂນ້ຍ ເສຍຄ່າໂງ່ຊື້ປະສົບການເນາະ ດີເດ້ ຖືວ່າຄຸ້ມເດ້. ຕໍ່ໄປບັດນີ້ກົບໄປທ່ຽວໃສ ບັດນີ້ຈະລະວັງຕົວເອງໃຫ້ຫຼາຍກວ່ານີ້ ແລ້ວກໍຈະມີສະຕິໃຫ້ຫຼາຍກວ່ານີ້. ເຈີກັນຄລິບໜ້າທຸກຄົນ ບາຍບາຍ. ບໍ່ໄດ້ເບິ່ງຊ້ຳເນາະລົດໄຟ ດຽວເອົາໄວ້ມາແກ້ໂຕໃໝ່. ບາຍບາຍເດີທຸກຄົນ.